ສະບາຍດີ, ຍິນດີຕ້ອນຮັບທຸກທ່ານເຂົ້າສູ່ຄລາສ The Beginner ຂອງ YouCan Academy. ຂ້າພະເຈົ້າມີນາມຊື່ວ່າ ພອນເທວາ ພົງດາລາ ຫຼື ຊື່ຫຼິ້ນຊື່ອາລັງ, ຈະມາຮັບໜ້າທີ່ເປັນຜູ້ດຳເນີນຄລາສຂອງ The Beginner. ຄລາສນີ້ກໍຈະເປັນຄລາສທີ່ລວບລວມເອົາເນື້ອຫາສຳລັບມືໃໝ່ເນາະ ວ່າມືໃໝ່ຄວນຈະຮູ້ຫຍັງໃນການເລີ່ມຕົ້ນເຂົ້າມາເທຣດໃນຕະຫຼາດ Forex ແລະ ຕະຫຼາດ Forex ນີ້ເປັນຕະຫຼາດແນວໃດ ແລະ ກະມີຄວາມສ່ຽງ ມີລາຍລະອຽດ ແລະ ຂໍ້ມູນແນວໃດເນາະ ເພື່ອທີ່ຈະເລີ່ມຕົ້ນເຂົ້າມາເທຣດ. ນີ້ກໍຈະເປັນ EP ທີ 1 ເນາະ, ກໍຈະເປັນ EP ທີ່ມີເນື້ອຫາເລີ່ມຕົ້ນທຳຄວາມຮູ້ຈັກກັບ Forex ວ່າ Forex ເປັນຕະຫຼາດແນວໃດ ແລະກະສິ່ງທີ່ເຮົາຈະນຳມາເກັງກຳໄລ ຫຼືວ່າເທຣດນັ້ນແມ່ນປະເພດໃດເນາະ. ເຊິ່ງເປັນສິ່ງສຳຄັນຫຼາຍເນາະ ເພາະວ່າທຸກຄົນຄວນຈະຮູ້ຈັກເນາະວ່າຕະຫຼາດນີ້ມີກົນໄກການທຳງານແນວໃດ ແລະ ມີລະບົບແນວໃດ ເພື່ອທີ່ຈະເຂົ້າສູ່ການເປັນເທຣດເດີ. ຕະຫຼາດ Forex ເນາະ ຫຍໍ້ມາຈາກຄຳວ່າ Foreign Exchange Market ເຊິ່ງຖ້າແປຕົງໂຕນັ້ນກໍຄື ຕະຫຼາດຊື້ຂາຍແລກປ່ຽນເງິນຕາລະຫວ່າງປະເທດ ຫຼື ເອົາງ່າຍໆເນາະ ອີກຕົວແປໜຶ່ງນັ້ນກໍຄື ຕະຫຼາດຊື້ຂາຍແລກປ່ຽນອັດຕາແລກປ່ຽນເງິນຕາ ກໍຈະມີຫຼາຍໆເນາະ ຄ່າເງິນ. Class The Beginner EP ນີ້ກໍຈະເປັນ EP ທີ 1 ຈະນຳພາທຸກຄົນມາຮູ້ຈັກກັບ Forex ວ່າ Forex ມີທີ່ໄປທີ່ມາແນວໃດ ແລະ ເປັນຕະຫຼາດແນວໃດ, ມີຮູບແບບການເກັງກຳໄລແນວໃດ ແລະ ມີກົນໄກການທຳງານຂອງຕະຫຼາດແນວໃດ, ລວມໄປເຖິງລະບົບ ແລະ ຂໍ້ມູນຕ່າງໆທີ່ທຸກຄົນຄວນຮູ້ ເພື່ອທີ່ຈະເລີ່ມຕົ້ນເປັນນັກເທຣດ ຫຼືວ່ານັກເກັງກຳໄລນັ້ນເອງ ຫຼືເອີ້ນອີກຢ່າງໜຶ່ງກໍຄືເທຣດເດີ. Forex ເນາະ ຫຍໍ້ມາຈາກຄຳວ່າ Foreign Exchange Market ເຊິ່ງຖ້າແປຕົງໂຕເລີຍກໍຄື ຕະຫຼາດຊື້ຂາຍແລກປ່ຽນເງິນຕາລະຫວ່າງປະເທດ. ເຊິ່ງອີກຮູບແບບໜຶ່ງທີ່ຈະເອີ້ນນັ້ນກໍຄື ຕະຫຼາດຊື້ຂາຍແລກປ່ຽນອັດຕາແລກປ່ຽນເງິນຕາ. ເຊິ່ງການເກັງກຳໄລຂອງເຮົານັ້ນ ຈະເປັນການເກັງກຳໄລທີ່ເອີ້ນວ່າ CFD. ສະນັ້ນແລ້ວທຸກຄົນກໍຈະໄດ້ຮຽນຮູ້ວ່າ CFD ນັ້ນແມ່ນຫຍັງ ແລະ ມີການທຳງານແນວໃດ. ຕະຫຼາດ Forex ເປັນຕະຫຼາດຊື້ຂາຍແລກປ່ຽນເງິນຕາທີ່ໃຫຍ່ເປັນອັນດັບໜຶ່ງຂອງໂລກ, ເຊິ່ງຈະພາທຸກຄົນນັ້ນໄປປຽບທຽບນຳກັນ. ຖ້າເວົ້າເລື່ອງຂອງຂະໜາດຂອງຕະຫຼາດ ຫຼືວ່າ Market Cap ຖ້າປຽບທຽບກັບແຫ່ງອື່ນໆ ວ່າຈະເປັນຕະຫຼາດຫຼັກຊັບໄທເນາະ ເຊິ່ງມີມູນລະຄ່າຊື້ຂາຍ 330 ລ້ານໂດລາສະຫະລັດຕໍ່ມື້ ສະເລ່ຍຈາກ 2 ປີທີ່ແລ້ວ. ປຽບທຽບກັບຕະຫຼາດຫຼັກຊັບໂຕກຽວ ເຊິ່ງມີມູນລະຄ່າການຊື້ຂາຍ 18,900 ລ້ານໂດລາສະຫະລັດ ແລະ ຕະຫຼາດຫຼັກຊັບນິວຢອກທີ່ໃຫຍ່ເປັນອັນດັບຕົ້ນໆ ກໍຄື Wall Street ເຊິ່ງມີມູນລະຄ່າການຊື້ຂາຍ 22,400 ລ້ານໂດລາສະຫະລັດ. ເຊິ່ງຕ້ອງບອກໄວ້ກ່ອນເນາະວ່າຕະຫຼາດຫຼັກຊັບນິວຢອກເນາະ ເຊິ່ງໃຫຍ່ທີ່ສຸດແລ້ວຂອງຕະຫຼາດຫຼັກຊັບໃນໂລກນີ້ເນາະ ເຊິ່ງເປັນບ່ອນທີ່ເຮັດການຊື້ຂາຍຫຸ້ນເນາະ ຫຼືວ່າຫຼັກຊັບຕ່າງໆ ລວມໄປເຖິງບໍລິສັດໃຫຍ່ໆທີ່ດັງໆລະດັບໂລກເນາະ ກໍຄືມີການຊື້ຂາຍຢູ່ໃນຕະຫຼາດ Wall Street ນີ້ເນາະ ເປັນສ່ວນໃຫຍ່. ແລະ ເຮົາມາປຽບທຽບກັນກັບຕະຫຼາດ Forex ເຊິ່ງຕະຫຼາດ Forex ເນາະ ມີມູນລະຄ່າການຊື້ຂາຍ 5 ລ້ານລ້ານເນາະ ກໍຄື 5 ລ້ານລ້ານ. ເຊິ່ງແນ່ນອນວ່າຕະຫຼາດທີ່ເປັນຕະຫຼາດຫຼັກຊັບໄທ, ຕະຫຼາດຫຼັກຊັບໂຕກຽວ ແລະ ຕະຫຼາດນິວຢອກເນາະ ລວມກັນ 100 ແຫ່ງ ກໍຍັງບໍ່ສາມາດປຽບທຽບກັບຕະຫຼາດ Forex ໄດ້ເນາະ. ສະນັ້ນແລ້ວເນາະ ຖ້າເວົ້າເຖິງຕະຫຼາດ Forex ເປັນຕະຫຼາດທາງການເງິນທີ່ໃຫຍ່ທີ່ສຸດ ແລະ ມີສະພາບຄ່ອງທີ່ສຸດ. ສະພາບຄ່ອງຄືແນວໃດເນາະ? ກໍຄືລາຄາຈະມີການເໜັງຕີງຢູ່ຕະຫຼອດເວລາ. ນັ້ນກໍຄືເປັນສິ່ງສຳຄັນເນາະ ທີ່ເຮັດໃຫ້ນັກລົງທຶນຕ້ອງເຂົ້າໃຈເລື່ອງນີ້ກ່ອນ. ຖ້າເປັນສະພາວະຂອງທີ່ຕ່ຳນັ້ນກໍຄື ຈະມີການເງິນທີ່ຈະບໍ່ຄ່ອຍດີ, ມີໂວລຸ່ມການຊື້ຂາຍທີ່ຕ່ຳ, ມີການຊື້ຂາຍທີ່ເໜັງຕີງຄ່ອນຂ້າງຈະຕ່ຳ, ກໍຄືບາງເທື່ອອາດຈະບໍ່ມີການເໜັງຕີງເລີຍ. ເຊິ່ງແນ່ນອນເນາະ ຕະຫຼາດ Forex ມີສະພາວະຄ່ອງທີ່ສຸດ, ເລີຍເຮັດໃຫ້ໂວລຸ່ມການຊື້ຂາຍນັ້ນມີຢູ່ຕະຫຼອດເວລາ. ສະນັ້ນແລ້ວເນາະ ທຸກຄົນຈະບໍ່ກັງວົນເລີຍວ່າເຮົາຈະເຮັດທຸລະກຳໃນ Forex ເນາະ ໃນເວລາໃດ ຕອນໃດ ແລ້ວກະໃນຮູບແບບໃດເນາະ ແລ້ວກະເຮົາຈະນຳເງິນຈາກຕະຫຼາດນີ້ອອກມາໄດ້ບໍ່. ອັນນີ້ກໍຈະຂຶ້ນຢູ່ກັບຄວາມຮູ້ທີ່ເຮົາມີ. ສະນັ້ນແລ້ວ ສະພາວະຄ່ອງກະເປັນສິ່ງສຳຄັນໃນທຸລະກຳຂອງເຮົາເນາະ, ເຮັດໃຫ້ເຮົາໄດ້ເຊື່ອໝັ້ນວ່າຕະຫຼາດນີ້ຈະຕອບສະໜອງເນາະ ຄວາມຕ້ອງການຂອງເຮົາໄດ້ພຽງພໍທີ່ເຮົາຕ້ອງການ. ຈະພາທຸກຄົນມາຮູ້ຈັກກັບ CFD. CFD ນັ້ນເປັນຮູບແບບຂອງການເຮັດທຸລະກຳຂອງເຮົາ ຫຼືວ່າການເທຣດ ຫຼືວ່າການເກັງກຳໄລຂອງເຮົານັ້ນ ຈະເອີ້ນວ່າ CFD. ເຊິ່ງ CFD ນັ້ນຫຍໍ້ມາຈາກຄຳວ່າ Contract for Difference ຫຼືຖ້າແປຕົງໂຕເລີຍກໍຄື ສັນຍາຂອງສ່ວນຕ່າງ ຫຼືສັນຍາລະຫວ່າງສ່ວນຕ່າງນັ້ນເອງ. ເປັນການຊື້ຂາຍ ຫຼືເກັງກຳໄລຈາກສ່ວນຕ່າງລາຄາ, ສາມາດເຮັດກຳໄລໄດ້ທັງຂາຂຶ້ນ ແລະ ຂາລົງ ຫຼືເອົາງ່າຍໆກໍຄືອອກຄຳສັ່ງໄດ້ທັງຂາຂຶ້ນ ແລະ ຂາລົງ. ເປັນຫຍັງຈຶ່ງສາມາດອອກຄຳສັ່ງໄດ້ຂາຂຶ້ນ ແລະ ຂາລົງ? ແຕກຕ່າງຈາກຫຸ້ນສະພອດຂອງຄຣິບໂຕ ຫຼືວ່າການເກັງກຳໄລໃນຮູບແບບທີ່ເປັນການຊື້ສິນຊັບເນາະ, ຈະແຕກຕ່າງກັນກໍຄື Contract for Difference ຫຼືວ່າ CFD ນັ້ນເປັນການຊື້ຂາຍສ່ວນຕ່າງຂອງລາຄາ, ກໍຄືຊື້ຈາກລາຄາໜຶ່ງ ແລະ ຕ້ອງການທຳກຳໄລຈາກລາຄາທີ່ມັນປ່ຽນແປງໄປອີກລາຄາໜຶ່ງ. ນັ້ນກໍຂຶ້ນຢູ່ກັບທິດທາງ ແລະ ຄຳສັ່ງຂອງອໍເດີທີ່ເຮົາອອກ. ເຊິ່ງຫຸ້ນ ຫຼືວ່າສະພອດຄຣິບໂຕອີ່ຫຍັງຕ່າງໆນັ້ນ ກໍຄືເປັນການຊື້ຖືກເພື່ອໄປຂາຍແພງ ແລະ ລາຄາທີ່ເຮົາຊື້ນັ້ນຕ້ອງເໝາະສົມແກ່ການເຮັດກຳໄລນັ້ນເອງ. ກໍຄືຖ້າມັນຕ່ຳກວ່າລາຄາທີ່ເຮົາຊື້ໃນອະນາຄົດ ກໍຄືເຮົາຈະຂາດທຶນ. ສະນັ້ນແລ້ວ CFD ສາມາດເຮັດກຳໄລໄດ້ທັງຂາຂຶ້ນ ແລະ ຂາລົງ ຫຼືວ່າເຮັດທຸລະກຳໄດ້ທັງຂາຂຶ້ນ ແລະ ຂາລົງ. ດັ່ງນັ້ນແລ້ວກໍຂຶ້ນຢູ່ກັບເຮົາຈະໄປຖືກທາງບໍ່ ຫຼືວ່າຜິດທາງ. ເຊິ່ງ CFD ນີ້ເນາະ ເປັນອະນຸພັນທີ່ຫຍໍ້ສ່ວນມາຈາກຟິວເຈີເນາະ, ຈະຢູ່ໃນໝວດໝູ່ຂອງຟິວເຈີ ແລ້ວກໍຈະຫຍໍ້ມາອີກອັນໜຶ່ງກໍຄືເປັນ CFD ນັ້ນເອງ. ຟິວເຈີກໍຄື ເອົາງ່າຍກໍຄືເປັນການທຳນາຍອະນາຄົດລ່ວງໜ້າເນາະ ກ່ອນທີ່ເຮົາຈະເຮັດການອອກຄຳສັ່ງຊື້ຂາຍ. ສະນັ້ນແລ້ວ CFD ກໍເຊັ່ນດຽວກັນ, ເຮົາອອກຄຳສັ່ງເພື່ອຫວັງຜົນກຳໄລໃນອະນາຄົດ ຫຼືວ່າເວລາຕໍ່ມານັ້ນເອງ. ສະນັ້ນແລ້ວລາຍລະອຽດມັນກະຄ່ອນຂ້າງຈະເລິກຫຼາຍພໍສົມຄວນ. ເຮົາຕ້ອງໄດ້ເຂົ້າໃຈໃນພາກສ່ວນນີ້ກ່ອນຈະເຂົ້າສູ່ການເທຣດ ຫຼືວ່າການຮູ້ຈັກວິທີການເກັງກຳໄລ ຫຼືເທັກນິກຕ່າງໆເນາະ. ເຊິ່ງຈະມີຜະລິດຕະພັນໃຫ້ເລືອກຫຼາຍຜະລິດຕະພັນເລີຍເນາະ, ຫຼັກໆກໍຈະເປັນສະກຸນເງິນຕ່າງປະເທດ, ກະຈະມີທອງຄຳນຳ ເປັນລາຄາຂອງທອງຄຳ, ຈະມີນ້ຳມັນ, ຈະມີດັດຊະນີຕ່າງໆ. ດັດຊະນີນັ້ນກໍຈະເປັນພວກຫຸ້ນເນາະ, ພວກດັດຊະນີ, ພວກກອງທຶນ, ພວກຫຍັງຕ່າງໆ ກໍຈະມີຢູ່ຫຼາຍຢ່າງເນາະ, ຫຼາຍຜະລິດຕະພັນເນາະ, ກໍຈະຂຶ້ນຢູ່ກັບໂບຣກເກີທີ່ເຮົາເລືອກ ວ່າໂບຣກເກີນັ້ນຈະມີສິນຄ້າປະເພດໃດແດ່. ແຕ່ແນ່ນອນສະກຸນເງິນຈະມີທຸກໂບຣກເກີເນາະ, ເພາະວ່າສະກຸນເງິນກໍຈະຢູ່ໃນໝວດໝູ່ຂອງ Forex ນັ້ນເອງ ແລະ ໝວດໝູ່ນີ້ກໍຈະເປັນຫຍໍ້ສ່ວນເປັນ CFD ອີກເທື່ອໜຶ່ງເນາະ, ກໍຈະເອີ້ນແຕກຕ່າງກັນໄປ. ອັນນີ້ກໍຈະຂຶ້ນຢູ່ກັບຂໍ້ມູນທີ່ໂບຣກເກີໃຫ້ມາ, ແຕ່ຫຼັກໆເຮົາຈະຮູ້ກໍຄື CFD ແລະ ທີ່ເຮົາເຮັດທຸລະກຳນັ້ນກໍຄືການເຮັດທຸລະກຳກັບລາຄານັ້ນເອງ, ກໍຄືເປັນການທີ່ເຮົາອອກຄຳສັ່ງ, ກໍຄືເປັນການທີ່ເຮົາຈົດສັນຍາວ່າເຮົາຈະເຮັດການຊື້ຂາຍຈາກລາຄານີ້ເພື່ອໄປຫາລາຄານີ້ ຫຼືວ່າເປັນການເລືອກທິດທາງຂອງການປ່ຽນແປງຂອງລາຄານັ້ນເອງ. ເປັນສິ່ງທີ່ນິຍົມເນາະໃນໝວດໝູ່ນັກລົງທຶນ ເນື່ອງຈາກສາມາດເຮັດກຳໄລໄດ້ຫຼາຍ. ນັກລົງທຶນໃຫ້ຄວາມສົນໃຈຫຼາຍເນາະ ເນື່ອງຈາກສາມາດເຮັດກຳໄລໄດ້ຫຼາຍ ແລະ ມີສິ່ງໜຶ່ງທີ່ເອີ້ນວ່າ leverage ເຂົ້າມາຊ່ວຍໃນການທຳກຳໄລ. Leverage ນັ້ນເປັນພະເອກເລີຍ ເພາະວ່າ leverage ເນາະ ຈະເປັນອຳນາດທີ່ໂບຣກເກີນັ້ນມອບໃຫ້ເຮົາ ເພື່ອໃຫ້ເຮົາສາມາດເຮັດທຸລະກຳໄດ້ປຽບສະເໝືອນເຮົາມີເງິນທຶນທີ່ຫຼາຍ. ກໍຄື leverage ຈະຊ່ວຍໃຫ້ເຮົາໄດ້ຮັບກຳລັງການຂະຫຍາຍກຳລັງຂອງການຊື້ຂາຍນັ້ນເອງ. ແປວ່າເຮົາມີທຶນເທົ່າໃດ leverage ນັ້ນເນາະ ຈະເປັນຕົວຄູນໃຫ້ເຮົາ ຫຼືວ່າທະວີຄູນໃຫ້ເຮົາ ເພື່ອທີ່ເຮົາຈະມີກຳລັງເງິນທຶນທີ່ໃຫຍ່ຂຶ້ນ. ຕົວນີ້ອາດຈະງົງໆໜ້ອຍໜຶ່ງ ແຕ່ວ່າທຸກຄົນເຂົ້າໃຈໄປທີລະສະເຕັບນັ້ນ ແລ້ວທຸກຄົນຈະເຂົ້າໃຈວ່າພາກສ່ວນນີ້ມັນເປັນຮູບແບບແນວໃດເນາະ ເພາະວ່າມັນຈະຕ້ອງໄດ້ໄປສອດຄ່ອງກັບເລື່ອງຂອງລັອດ ເລື່ອງຂອງການວັດແທກຫົວໜ່ວຍຕ່າງໆເນາະ. ເຊິ່ງ leverage ເນາະ ຈື່ງ່າຍໆເລີຍກໍຄືເປັນກຳລັງຂະຫຍາຍເງິນທຶນນັ້ນເອງ. ກໍຄືເຮົາມີເງິນທຶນໜ້ອຍ ເຮົາກໍສາມາດອອກຄຳສັ່ງໄດ້ຫຼາຍຄືກັບເຮົາມີເງິນທຶນທີ່ຫຼາຍນັ້ນເອງ. ເຖິງຢ່າງໃດກໍຕາມເນາະ ສາມາດເຮັດກຳໄລໄດ້ຫຼາຍ ກໍຍ່ອມມີຄວາມສ່ຽງໃນລະດັບໜຶ່ງໄປຫາ ຈາກລະດັບຕ່ຳໄປຫາສູງ ເນື່ອງຈາກວ່າຕະຫຼາດ Forex ເນາະ ມີສະພາວະຜັນຜວນທີ່ຄ່ອນຂ້າງສູງ ແລ້ວກະມີການແກວ່ງຂອງລາຄາທີ່ຄ່ອນຂ້າງສູງ. ເພາະວ່າຕະຫຼາດນີ້ເນາະ ມີຄວາມອ່ອນໄຫວຕໍ່ສະພາບແວດລ້ອມຄ່ອນຂ້າງສູງເນາະ ເຊັ່ນວ່າເສດຖະກິດດີ ເສດຖະກິດບໍ່ດີ ປັດໄຈພື້ນຖານຕ່າງໆທີ່ກ່ຽວກັບເສດຖະກິດທີ່ມັນສົ່ງຜົນກະທົບຕໍ່ລາຄາຂອງສິນຄ້າທີ່ເຮົາຈະເລືອກທຳການເຮັດທຸລະກຳ. ທີ່ຈິງກະລວມໆເລີຍເນາະ ທຸກອັນຢູ່ໃນ Forex ນັ້ນຈະຄ່ອນຂ້າງຈະມີຄວາມອ່ອນໄຫວຕໍ່ສະພາບແວດລ້ອມຄ່ອນຂ້າງສູງ. ເຊິ່ງໂຕນີ້ຈະເປັນ EP ຊ່ວງທ້າຍໆເນາະ ເຮົາຈະໄດ້ມາລົງລາຍລະອຽດກ່ຽວກັບປັດໄຈທີ່ເຮັດໃຫ້ລາຄາມີການເຄື່ອນທີ່ຕ່າງໆ. ເຊິ່ງໃນແຕ່ລະ EP ເນາະ ທຸກຄົນກໍຈະໄດ້ຊຶມຊັບເນາະ ແຕ່ລະສ່ວນ ແຕ່ລະສ່ວນໄປ. ສະນັ້ນແລ້ວທຸກຄົນກໍຈະໄດ້ເຂົ້າໃຈເຖິງຂໍ້ມູນໄດ້ຢ່າງເລິກເຊິ່ງເນາະ ແລ້ວກະຈະເຂົ້າໃຈດີຂຶ້ນໄປແຕ່ລະ EP ແຕ່ລະ EP. CFD ເນາະ ມັນຈະມີການອອກຄຳສັ່ງທັງຊື້ຂາຂຶ້ນ ແລະ ຂາລົງ ເຊິ່ງມັນຈະມີຄຳສັ່ງຢູ່ສອງຄຳສັ່ງ ກໍຄືຄຳສັ່ງ buy ແລະ ຄຳສັ່ງ sell. ອັນນີ້ເປັນຄຳສັ່ງການອອກອໍເດີເນາະ. ຄຳສັ່ງ buy ເປັນການຊື້ຂຶ້ນ ຫຼື ທຳກຳໄລຈາກສ່ວນຕ່າງທີ່ຂຶ້ນນັ້ນເອງ. Sell ເປັນການຊື້ລົງ ຫຼື ທຳການຊື້ຂາຍສ່ວນຕ່າງຈາກລາຄາທີ່ລົງ. ໂຕນີ້ກໍອາດຈະງົງໆໜ້ອຍໜຶ່ງເນາະ, ດຽວເຮົາຈະມາໃຫ້ເຫັນພາບກັນເລີຍວ່າມັນເປັນແນວໃດ. ທຸກຄົນລອງນຶກພາບເນາະ, ຕອນນີ້ມັນຈະມີລາຄາທອງຄຳເນາະ, ກໍຄືຢ່າງທີ່ບອກເນາະ, ເຮົາຊື້ຂາຍສ່ວນຕ່າງຈາກການປ່ຽນແປງຂອງລາຄານັ້ນເອງ. ຕອນນີ້ລາຄາທອງຄຳຢູ່ທີ່ລາຄາ 17 ລ້ານ ໃນຕອນນີ້ເນາະ, ນະປັດຈຸບັນເນາະ, ກໍຄືການຍົກຕົວຢ່າງເນາະ, ນະປັດຈຸບັນນີ້ລາຄາທອງຄຳຢູ່ທີ່ 17 ລ້ານເນາະ. ເຊິ່ງການທີ່ເຮົາຈະອອກຄຳສັ່ງຊື້ຂຶ້ນນັ້ນ ກໍຄືເຮົາຈະໄດ້ອອກຄຳສັ່ງ buy ນັ້ນເອງ ຫຼືວ່າເຮົາໄດ້ຄາດການລ່ວງໜ້າວ່າໃນອະນາຄົດລາຄາເປັນໄປໄດ້ທີ່ຈະຂຶ້ນ, ກໍຄືເຮົາໄດ້ອອກຄຳສັ່ງຊື້ຂຶ້ນໃນລາຄາ 17 ລ້ານນີ້. ແປວ່າຫຍັງເນາະ? ຖ້າລາຄາໄດ້ປ່ຽນແປງຂຶ້ນໄປຕາມທີ່ເຮົາຄາດການ ກໍຄືຈາກ 17 ລ້ານເນາະ, ໃນເວລາຕໍ່ມາໄດ້ປ່ຽນແປງມາເປັນ 19 ລ້ານ. ສະນັ້ນແລ້ວເນາະ, ຈາກ 17 ລ້ານມາຫາ 19 ລ້ານນີ້ ມັນຈະມີສ່ວນຕ່າງຢູ່ທີ່ 2 ລ້ານ. ແປວ່ານີ້ແຫຼະເນາະ, ສ່ວນຕ່າງທີ່ເຮົາຈະໄດ້ກໍຄື 2 ລ້ານນັ້ນເອງ. ຖ້າເຮົາຢຸດການຊື້ຂາຍເນາະ, ເຮົາຈະໄດ້ສ່ວນຕ່າງໃນລາຄາ 2 ລ້ານ. ແປວ່າຕົວເລກສ່ວນຕ່າງນີ້ເນາະ ຈະເປັນກຳໄລ ຫຼືວ່າຈຸດຂາດທຶນຂອງເຮົາ. ຖ້າເຮົາໄປຖືກທາງ ກໍຄືເຮົາອອກຄຳສັ່ງ buy ແລະ ເວລາຕໍ່ມາເນາະ ລາຄາໄດ້ຂຶ້ນໄປ ແປວ່າເຮົາຈະກຳໄລ. ແຕ່ໃນທາງກັບກັນເນາະ ໃນເວລາຕໍ່ມາ ຫາກມັນລົງ ອາດຈະເປັນ 15 ລ້ານເນາະ. ແປວ່າຫຍັງເນາະ? ແປວ່າທຸກຄົນຈະຂາດທຶນນັ້ນເອງ. ຂຶ້ນຢູ່ກັບວ່າເຮົາປິດຄຳສັ່ງ ອອກຄຳສັ່ງຕອນໃດ. ເຮົາອອກຄຳສັ່ງຕອນຢູ່ທີ່ 17 ລ້ານ ກໍຄືເຮົາອອກຄຳສັ່ງຊື້ຂຶ້ນ. ຖ້າມັນຂຶ້ນ ເຮົາກໍໄດ້ກຳໄລ, ແຕ່ຖ້າມັນລົງ ກໍຄືເຮົາຈະຂາດທຶນຕາມຈຳນວນ. ເຊິ່ງມັນຈະມີຫົວໜ່ວຍວັດແທກຂອງມັນຕ່າງຫາກ. ເຊິ່ງອັນນີ້ຈະເປັນການປຽບທຽບວ່າຄຳສັ່ງສອງຄຳສັ່ງນີ້ມັນມີການທຳງານແນວໃດ. ແລະ ຄຳສັ່ງເຊລເນາະ, ຄຳສັ່ງເຊລໃນທາງກັບກັນເລີຍກັບຄຳສັ່ງບາຍ ກໍຄືເຮົາຊື້ລົງໃນລາຄາ 17 ລ້ານ, ອາດຈະເປັນລາຄາອື່ນກໍໄດ້ເນາະ, ແຕ່ເວລາຕໍ່ມາມັນມີສ່ວນຕ່າງຂອງມັນ. ຈາກ 17 ລ້ານ ເຮົາໄດ້ຊື້ລົງ ແລະ ໃນເວລາຕໍ່ມາ ລາຄານັ້ນໄດ້ລົງໄປຕາມທີ່ເຮົາໄດ້ຄາດການ. ນັ້ນກໍຄືສ່ວນຕ່າງຂອງລາຄາທີ່ເຮົາໄດ້ຊື້ລົງນັ້ນ ໄປຫາລາຄາ ນະ ຕອນນັ້ນ ຫຼືວ່າໃນເວລາຕໍ່ມານັ້ນເອງ ຈະເປັນສ່ວນຕ່າງຂອງເຮົາທີ່ເຮົາຈະໄດ້ ກໍຄື 2 ລ້ານ. ສ່ວນຕ່າງໂຕນີ້ຈະເປັນກຳໄລຂອງເຮົາ. ແຕ່ຖ້າມັນລົງໄປຕ່ຳກວ່າ 15 ລ້ານ ກໍຄືເຮົາຈະໄດ້ເພີ່ມຂຶ້ນອີກ ເພີ່ມຂຶ້ນອີກ ເພີ່ມຂຶ້ນອີກ ຕາມຈຳນວນທີ່ມັນໄດ້ເຄື່ອນທີ່ຈາກລາຄາໜຶ່ງໄປຫາອີກລາຄາໜຶ່ງ. ແລະ ຖ້າມັນຜິດທາງເດ? ຜິດທາງກໍຄືເຮົາຊື້ລົງ ແຕ່ວ່າມັນຂຶ້ນໃນເວລາຕໍ່ມາ ກໍຄືເຮົາໄດ້ຄາດການຜິດນັ້ນເອງ. ແປວ່າຖ້າມັນຂຶ້ນໄປເທົ່າໃດເນາະ ເຮົາກໍຈະຂາດທຶນໄປເທົ່ານັ້ນ. ຖ້າມັນຂຶ້ນໄປຫຼາຍສ່ຳໃດ ເຮົາກໍຈະຂາດທຶນຫຼາຍສ່ຳຫັ້ນ. ສະນັ້ນແລ້ວມັນກໍຈະຂຶ້ນຢູ່ກັບວ່າເຮົາໄດ້ປິດຄຳສັ່ງຕອນໃດ, ເພາະວ່າມັນຈະມີຕອນທີ່ເຮົາປິດກັບຕອນທີ່ເຮົາເປີດ. ເຮົາເປີດຢູ່ລາຄາໃດ ເຮົາກໍຈະໄດ້ຢູ່ລາຄານັ້ນ. ເຊິ່ງຈະມີການສາທິດໃຫ້ເບິ່ງວ່າມັນເບິ່ງແນວໃດ ແລ້ວກໍມັນເປັນປະມານໃດ. ໂຕນີ້ກໍຕ້ອງໄດ້ສາທິດໃຫ້ເບິ່ງນຳ. ເຊິ່ງໃຫ້ທຸກຄົນເຂົ້າໃຈກ່ອນວ່າສອງຄຳສັ່ງນີ້ກໍຄືຊື້ຂຶ້ນ ກໍຄືການທຳກຳໄລຈາກລາຄານີ້ໄປຫາອີກລາຄານີ້. ຖ້າມັນຂຶ້ນກໍຄືເຮົາຈະກຳໄລ ຖ້າເຮົາອອກຄຳສັ່ງຊື້ຂຶ້ນ, ແຕ່ຖ້າມັນລົງກໍຄືເຮົາຂາດທຶນ. ຄຳສັ່ງຊື້ລົງຄືກັນ, ຖ້າມັນລົງຕາມທີ່ເຮົາໄດ້ຄາດການ ຫຼືວ່າເຮົາໄດ້ອອກຄຳສັ່ງຊື້ລົງນັ້ນ, ຖ້າມັນລົງກໍຄືເຮົາໄດ້ກຳໄລ, ແຕ່ຖ້າມັນຂຶ້ນກໍຄືເຮົາຂາດທຶນ. ໂດຍອ້າງອີງຈາກລາຄາທີ່ເຮົາໄດ້ເຂົ້າຊື້ຂາຍນັ້ນເອງ. ເຮົາຊື້ຂາຍລາຄາທີ່ 17 ໃນເວລາຕໍ່ມາເນາະ ຖ້າມັນເປັນ 15 ຖ້າເຮົາອອກຄຳສັ່ງຊື້ລົງ ເຮົາກໍຈະໄດ້ກຳໄລ. ແຕ່ຖ້າເຮົາອອກຄຳສັ່ງຊື້ຂຶ້ນເນາະ ໃນເວລາຕໍ່ມາລາຄາລົງໄປທີ່ 15 ກໍຄືເຮົາຂາດທຶນ. ໃຫ້ທຸກຄົນເຂົ້າໃຈວ່າອ້າງອີງຈາກລາຄາທີ່ເຮົາເຂົ້າຊື້ຂາຍ, ຖ້າມັນປ່ຽນແປງໄປຝັ່ງໃດຝັ່ງໜຶ່ງ ຕາມທີ່ເຮົາໄດ້ອອກຄຳສັ່ງ ກໍຄືຜົນມັນກໍຈະຂຶ້ນຢູ່ກັບຄຳສັ່ງຂອງເຮົາ. ສ່ວນນີ້ກະຄ່ອນຂ້າງຈະງົງໆໜ້ອຍໜຶ່ງ, ແຕ່ວ່າເຮົາໄປເບິ່ງກຣາຟຂອງແທ້ກະທຸກຄົນຈະໄດ້ເຂົ້າໃຈແຈ່ມແຈ້ງຂຶ້ນ. ບາດນີ້ເນາະ ທຸກຄົນຈະໄດ້ມາເຂົ້າໃຈລະບົບຂອງຕະຫຼາດ ວ່າມີກົນໄກ ຫຼືວ່າລະບົບການທຳງານແບບໃດ ຫຼືວ່າການເຮັດທຸລະກຳແບບໃດນັ້ນເອງ. ເຊິ່ງການອອກຄຳສັ່ງເນາະ ເຮົາເປັນຜູ້ອອກຄຳສັ່ງ ຫຼືວ່າຜູ້ທີ່ເຮັດການຊື້ຂາຍ ຈະເອີ້ນວ່າເທຣດເດີ ຫຼືວ່ານັກເກັງກຳໄລນັ້ນເອງ. ຈະເອີ້ນວ່າເທຣດເດີ. ແລ້ວການເຮັດທຸລະກຳຂອງເຮົາ ບໍ່ວ່າຈະເປັນການຝາກເງິນ, ຖອນເງິນ, ການອອກຄຳສັ່ງ, ການເບິ່ງຂໍ້ມູນ, ການຮັບສົ່ງຂໍ້ມູນຕ່າງໆ ກໍຈະຜ່ານໂບຣກເກີກ່ອນ. ຈະມີການຜ່ານໂບຣກເກີກ່ອນ ແລະ ຜ່ານເຂົ້າສູ່ທະນາຄານກາງອີກຄັ້ງໜຶ່ງ, ກໍຈະມີທະນາຄານເປັນຕົວກາງລະຫວ່າງປະເທດ ຫຼືວ່າລະຫວ່າງແຫ່ງໜຶ່ງໄປອີກແຫ່ງໜຶ່ງ, ເປັນທະນາຄານກາງທີ່ເປັນຕົວກາງໃນການເຮັດທຸລະກຳ, ບໍ່ວ່າຈະເປັນການຖອນ, ການອອກຄຳສັ່ງ ກໍຈະຜ່ານທະນາຄານກາງ ແລະ ຕໍ່ມາກໍເຂົ້າສູ່ຕະຫຼາດ. ການຝາກເງິນເນາະ ຈາກເຮົາເອງ ຫຼືວ່າເທຣດເດີ ກໍຈະຜ່ານໂບຣກເກີກ່ອນ. ຜ່ານໂບຣກເກີແລ້ວຈະມີທະນາຄານກາງເປັນໂຕແປສະກຸນເງິນ ຫຼືວ່າເປັນຜູ້ເກັບເງິນຂອງເຮົາໄວ້ ແລະ ກະນຳເຂົ້າສູ່ຕະຫຼາດນັ້ນເອງ. ແລະ ການຖອນເຊັ່ນກັນເນາະ ກະຈະເປັນ Forex ອອກມາສູ່ທະນາຄານກາງ ແລະ ທະນາຄານກາງກໍຈະຜ່ານໂບຣກເກີ ແລະ ໂບຣກເກີນັ້ນກໍຈະຜ່ານໃຫ້ເຮົາ. ເຊັ່ນດຽວກັນກັບການອອກຄຳສັ່ງ. ການອອກຄຳສັ່ງ ຫຼືວ່າການຮັບສົ່ງຂໍ້ມູນຕ່າງໆ, ການອອກຄຳສັ່ງກໍຄືເປັນການຮັບສົ່ງຂໍ້ມູນນັ້ນເອງ. ເຊິ່ງຂໍ້ມູນພວກນີ້ກໍຈະຜ່ານໂບຣກເກີ, ຜ່ານທະນາຄານກາງ ແລ້ວກະເຂົ້າສູ່ຕະຫຼາດ. ເຊິ່ງຂໍ້ມູນມັນກໍຈະມີການໝູນວຽນກັນຢູ່ແບບນີ້. ແນ່ນອນວ່າເຮົາຈະອອກຄຳສັ່ງຊື້ຂາຍນັ້ນ ເຮົາຈະໄປບອກຕະຫຼາດເອງ ຫຼືວ່າໄປເຮັດສັນຍາກັບຕະຫຼາດເອງບໍ່ໄດ້ແມ່ນບໍ່? ເຮົາກໍຕ້ອງໄດ້ມີຕົວກາງໃຫ້ເຮົາ ກໍຄືເປັນໂບຣກເກີ ກໍຄືເປັນປຽບສະເໝືອນນາຍໜ້າ ແລ້ວກໍເປັນຕົວກາງຜ່ານຊ່ອງທາງອື່ນໆ. ໂບຣກເກີເນາະ ກໍຈະເປັນຜູ້ໃຫ້ບໍລິການທຳການຊື້ຂາຍ ຫຼືວ່າຜູ້ຮັບສົ່ງຂໍ້ມູນຈາກເຮົາ. ທີ່ສຳຄັນແມ່ນເປັນຕົວກາງໃນການຊ່ວຍໃຫ້ເຮົາສາມາດຝາກຖອນເງິນໄດ້ຢ່າງສະດວກ ແລະ ອຳນວຍຄວາມສະດວກທາງດ້ານຂໍ້ມູນຕ່າງໆ. ສະນັ້ນແລ້ວເນາະ ການເລືອກໂບຣກເກີກໍຈະເປັນສ່ວນສຳຄັນອັນໜຶ່ງ. ເຮົາກໍຕ້ອງເລືອກໂບຣກເກີໃຫ້ດີວ່າໂບຣກເກີນັ້ນເໝາະກັບການສະໜອງຄວາມຕ້ອງການໃຫ້ກັບເຮົາບໍ່, ບໍ່ວ່າຈະເປັນການຝາກຖອນ, ບໍ່ວ່າຈະເປັນໂປຣໂມຊັນ, ບໍ່ວ່າຈະເປັນຂໍ້ມູນຕ່າງໆເນາະ ແລ້ວກະຟັງຊັນຕ່າງໆ, ອອບຊັນຕ່າງໆ, ເຊິ່ງໂບຣກເກີກໍຈະເປັນຜູ້ໃຫ້ບໍລິການໃນພາກສ່ວນນີ້. ເອົາງ່າຍກໍຄືໂບຣກເກີຈະເປັນຕົວກາງໃນການຮັບສົ່ງຂໍ້ມູນຕ່າງໆ ແລ້ວກະຮັບສົ່ງທຸລະກຳຕ່າງໆຈາກເທຣດເດີນັ້ນເອງ. ກໍຄືສະຫຼຸບ ເຮົາອອກຄຳສັ່ງຊື້ຂາຍເນາະ ກໍຈະຜ່ານໂບຣກເກີກ່ອນ ແລະ ໂບຣກເກີກໍຈະມີການຜ່ານໄປອີກຊ່ອງທາງໜຶ່ງ ແລ້ວກໍຜ່ານເຂົ້າສູ່ຕະຫຼາດ ແລ້ວກໍຂໍ້ມູນນັ້ນກໍຈະໝູນວຽນຢູ່ຈັ່ງຊີ້ ກະເທຣດເດີ, ໂບຣກເກີ, ທະນາຄານກາງ, ຕະຫຼາດ ແລ້ວກໍເຂົ້າສູ່ທະນາຄານກາງອີກເທື່ອໜຶ່ງ ແລ້ວກໍໂບຣກເກີອີກ ແລ້ວກໍເຂົ້າສູ່ໂຕຂອງເທຣດເດີເນາະ. ໂດຍລວມແລ້ວກໍຄືມີໂບຣກເກີເປັນນາຍໜ້າໃຫ້ກັບເຮົາ. ໂບຣກເກີກໍຈະເປັນຜູ້ໃຫ້ບໍລິການໃນດ້ານຂໍ້ມູນ ບໍ່ວ່າຈະເປັນບ່ອນທີ່ຮັບຝາກເງິນຈາກເຮົາ ແລ້ວກໍເປັນບ່ອນທີ່ຖອນເງິນໃຫ້ເຮົານັ້ນເອງ. ສະນັ້ນແລ້ວ ໂບຣກເກີກໍຈະເປັນສ່ວນສຳຄັນ ແລະ ທີ່ສຳຄັນກໍຄືການເລືອກໂບຣກເກີເນາະ. ຢ່າງທີ່ບອກກໍຄື ໂບຣກເກີກໍຕ້ອງສະໜອງຄວາມຕ້ອງການໃຫ້ແກ່ເຮົາ ກໍຄືຈະໃຫ້ບໍລິການທີ່ເໝາະສົມໃຫ້ກັບໂຕຂອງເທຣດເດີເອງ. ສະນັ້ນແລ້ວ ການເລືອກໂບຣກເກີກໍເປັນສ່ວນສຳຄັນແນ່ນອນເນາະ. ໂບຣກເກີທີ່ດີນັ້ນກໍຄືຈະຂຶ້ນຢູ່ກັບທຸກຄົນເລືອກເອງ ແລ້ວກະຄຳແນະນຳຈາກບຸກຄົນທີ່ເຄີຍເທຣດມາກ່ອນຊ່ວຍເລືອກ ຫຼືວ່າຖ້າເໝາະສົມຕົວໃດທີ່ເຮົາຄິດວ່າເໝາະສົມແກ່ເຮົາ ກໍຄືເຮົາກະເລືອກໂບຣກເກີນັ້ນໄດ້. ເຊິ່ງຢູ່ລາວນີ້ກະຈະມີຢູ່ ຕອນນີ້ກະມີຢູ່ຫຼາຍແຫ່ງທີ່ໃຫ້ບໍລິການໃຫ້ກັບເຮົາ. ເຊິ່ງແຕ່ກ່ອນນະ ຢູ່ລາວນີ້ຈະມີໜ້ອຍ, ຈະມີຢູ່ປະມານສອງຫຼືສາມທີ່ໃຫ້ບໍລິການໃຫ້ກັບເຮົາ. ແຕ່ວ່າຕອນນີ້ເພິ່ນໄດ້ມີການຂະຫຍາຍມາສູ່ປະເທດລາວ ກໍຄືມີຫຼາຍໂບຣກເກີເນາະ ທີ່ຂະຫຍາຍມາໃນລາວ, ກໍຄືທຸກຄົນກະຄ່ອນຂ້າງຈະສະດວກສະບາຍ ຫຼືວ່າເທຣດເດີເນາະ ກະຄ່ອນຂ້າງຈະສະດວກສະບາຍເນາະ ໃນການຝາກຖອນ ແລະກະໃນການເລືອກໂບຣກເກີເນາະ ເພາະວ່າມີຫຼາຍເນາະ, ຕອນນີ້ມີຫຼາຍ ອາດຈະມີເປັນ 10 ໃຫ້ເຮົາເລືອກ ຢູ່ໃນປະເທດລາວ ທີ່ຈະອຳນວຍຄວາມສະດວກໃຫ້ກັບຄົນລາວເຮົານັ້ນເອງ. ສະນັ້ນແລ້ວເນາະ ທຸກຄົນຕ້ອງເລືອກໂບຣກເກີໃຫ້ດີເນາະ, ເລືອກໂບຣກເກີທີ່ເໝາະສົມແກ່ຈຸດປະສົງຂອງເຮົາ, ເພາະວ່າການໃຫ້ຂໍ້ມູນຂອງແຕ່ລະໂບຣກເກີກໍຈະແຕກຕ່າງກັນໄປ. ອັນນີ້ກະຂຶ້ນຢູ່ກັບເຮົາເລືອກເອງ ແລ້ວກະການອຳນວຍຄວາມສະດວກເນາະ ກະຂຶ້ນຢູ່ກັບແຕ່ລະໂບຣກເກີ ກະຈະມີຂໍ້ດີຂໍ້ເສຍແຕກຕ່າງກັນໄປ. ທຸກຄົນກະຕ້ອງໄດ້ເລືອກຕາມຄວາມເໝາະສົມຂອງໂຕຂອງເທຣດເດີເອງນັ້ນເອງ. ໂອເຄ ສຳລັບພາກສ່ວນນີ້ກໍຈະຈົບລົງໄປເນາະ ກໍຄືລະບົບຂອງຕະຫຼາດ.